ມີປະໂຫຍດຫຼືບໍ່ ແລະ ຖ້າທ່ານໃດຮູ້ສຶກວ່າຄລິບວິດີໂອຂອງພວກເຮົາເປັນປະໂຫຍດເນາະ ກະລຸນາກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ພວກເຮົາແດ່ ເພື່ອວ່າເປັນແຮງກຳລັງໃຈໃຫ້ພວກເຮົາ ມີແຮງບັນດານໃຈໃນການເຮັດຄລິບໃໝ່ໆອອກມາອີກເນາະ ແລະ ກ່ອນຈະຈາກກັນໄປໃນມື້ນີ້ ເຮົາຂໍອວຍພອນໄຊໃຫ້ທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຫ່າງໄກຈາກພະຍາດໂຄວິດ-19 ເນາະ ແລະ ທຸກໆທ່ານຄວນມີສະຕິລະວັງໂຕ ໜຶ່ງ ຢ່າຊຸມແຊວ ສອງ ກໍຄື ກ່ອນຈະອອກຈາກບ້ານຈາກເຮືອນເນາະ ໃສ່ຜ້າປິດປາກກັນແດ່ເດີ ແລະ ມາແຕ່ເຮັດວຽກເຮັດງານ ແລະ ໄປຕະຫຼາດຕະລີມາເນາະ ເຮົາໄດ້ໄປຈັບຫັ້ນໃບນີ້ມາ ກໍຄືຄວນລ້າງມືດ້ວຍເຈວ ຫຼືວ່າທີ່ມັນມີແອລກໍຮໍ ຫຼືວ່າດ້ວຍແຟ້ບ ດ້ວຍສະບູຫຍັງກະຢ່າ ຢ່າງຕ່ຳ 30 ວິນາທີເດີ ພໍ່ແມ່ພີ່ນ້ອງເດີ. ບາຍບາຍ.